ຜູ້ທີ່ຢູ່ອັນດັບທີໜຶ່ງເນາະ ບໍ່ທັນວ່າໄດ້ຜູ້ໃດທີໜຶ່ງເດີ ຜູ້ໃດເບີໃດຊິໄດ້ຄິດວ່າ ກໍຊິເວົ້າແບບພາສາບ້ານເຮົາ ກໍຄືຢູ່ຫົວແຖວທາງນີ້ ຍົກກ່ອນເນາະ ຄືວ່າໝາຍເລກ 1 ເນາະ ຄິດວ່າລອງເດົາ ໂອເຄ ຍົກຄຳຖາມ ອາຈານຜູ້ແຫຼະ ຜູ້ໄດ້ເບີໜຶ່ງຜູ້ແຫຼະ. ເອີ ເວົ້າກັບເຈົ້າເລີຍ ສຽງຜູ້ເອກກໍຜູ້ເລີຍ ອາຈານຜູ້ເລີຍ ຈະລິດລາວເລີດ ຜູ້ສາຍຕາດີຮະ ຂໍອະນຸຍາດ. ເອົາໄດ້ບໍ່? ລາວຕອບຄຳຖາມໄດ້ບໍ່? ລູກໃຫ້ຕອບຄຳຖາມ ລາວລຽນລືມ. ເອົາເປັນຄຳຖາມແບບງ່າຍ ສຳລັບໝາຍເລກ 1 ຈົບຄືຄຳຖາມຂໍ້ທີ 7 ຄຳຖາມ ພະທາດໂພນ ແລະ ປາສາດເຮືອນຫີນ ຖືກຮັບຮອງເປັນມໍລະດົກແຫ່ງຊາດ ໃນວັນທີເດືອນປີໃດ? ຄັບ ກໍ ງ່າຍເລີຍເດ້ ງ່າຍສຸດເລີຍ. ເຈົ້າ ກໍຖືວ່າເປັນຄຳຖາມທີ່ຖືກຕ້ອງ ຂໍສຽງຕົບມືດັງໆໃຫ້ພີ່ນ້ອງ. ອັນດັບຕໍ່ໄປ ສຳລັບນາງສາວຜູ້ທີ່ເຂົ້າຮອບເນາະ ຫ້ານາງສາວທີ່ກຳລັງເຂົ້າສູ່ການຕອບຄຳຖາມໃນການຕັດສິນຊິງມົງ ແລະກະສຳລັບຄ່ຳຄືນນີ້ກະຄືມີຫ້ານ້ອງນາງສາວທີ່ກຳລັງລຸ້ນໃນການຍົກຄຳຖາມ ແລະກະຕອບຄຳຖາມເດີ. ເຈົ້າ ສຳລັບໝາຍເລກ 5 ຈົບທີ່ຄຳຖາມ ໝາຍເລກ 10 ເມືອງໄຊພູທອງມີຊາຍແດນຕິດກັບເມືອງໃດແດ່ຂອງແຂວງສະຫວັນນະເຂດ? ເມືອງໄຊພູທອງມີຊາຍແດນຕິດກັບເມືອງໃດແດ່ຂອງແຂວງສະຫວັນນະເຂດ? ຈຳພອນ. ຂໍຂອບໃຈ. ເຈົ້າ ຖືວ່າເປັນຄຳຕອບທີ່ຖືກຕ້ອງ ຂໍສຽງຕົບມືອີກເທື່ອໜຶ່ງ. ໝາຍເລກ 7 ເນາະ ຍົກຄຳຖາມ. ໝາຍເລກ 7 ຈົບຄືຄຳຖາມຂໍ້ທີ 8 ກອງປະຊຸມໃຫຍ່ອົງຄະນະພັກເມືອງ ເມືອງໄຊພູທອງເປີດຂຶ້ນໃນວັນທີເດືອນປີໃດ ແລະ ປິດລົງໃນວັນທີເດືອນປີໃດ? ເຈົ້າ ຂໍຂອບໃຈທີ່ວ່າຕອບໄດ້ດີພໍສົມຄວນ ຂໍສຽງຕົບມືຊົມເຊີຍກັນພີ່ນ້ອງ. ເຈົ້າ ສຳລັບຄຳຕອບທີ່ຖືກຕ້ອງແມ່ນວັນທີ ກອງປະຊຸມໃຫຍ່ຄະນະພັກເມືອງໄຊພູທອງແມ່ນເປີດໃນວັນທີ 21 ເດືອນມັງກອນ ປີ 2025 ແລະ ປິດລົງໃນວັນທີ 22 ເດືອນມັງກອນ ປີ 2025 ຖືວ່າເປັນຄຳຕອບທີ່ຖືກຕ້ອງ. ຖາມຍາກກໍໄດ້. ໝາຍເລກ 9 ມາຈົບຄຳຖາມອັນຕໍ່ໄປ. ຊິເປັນເບີ 1 ແຕ່ເບີຄຳຖາມ ເບີ 1 ນະງ່າຍສຸດແລ້ວ ລາວຕອບ. ຕອນນີ້ແມ່ນໝາຍເລກ 9 ເນາະ ທີ່ຈະເຂົ້າ ຊິມາເຮັດ ແທ້ ບ່າວຄຳພອນເລີຍ. ໝາຍເລກ 9 ຈົບຖືກຄຳຖາມຂໍ້ທີ 9 ສົງໄສຊິໄດ້ລາງວັນທີ 1 ກໍບໍ່ຈັກແທ້. ຄຳຖາມຂໍ້ທີ 9 ເມືອງໄຊພູທອງມີຊາຍແດນ ອັນເກົ່າ ເມືອງ ໂອ້ຍ ຂໍໂທດ ເມືອງໄຊພູທອງລວມທັງໝົດມີຈັກໝູ່ບ້ານ ແລະ ມີຈັກກຸ່ມບ້ານ? 18 ເນາະ. ຫຶ? ຈັກແປດ ຈັກເທົ່າໃດ? ອັນນັ້ນ 18. ກຸ່ມບ້ານ ກຸ່ມບ້ານ ມີກຸ່ມ ມີແປດ ມີແປດ ມີແປດກຸ່ມບ້ານ ມີແປດເນາະ ແປດ ແປດເນາະ ມີແປດນະ ແປດກຸ່ມບ້ານ ບອກໄດ້ ແປດກຸ່ມບ້ານ. ມີຈັກໝູ່ບ້ານ ມີຈັກໝູ່ບ້ານ ມີຈັກກຸ່ມບ້ານ ກຸ່ມບ້ານ ກຸ່ມບ້ານໜຶ່ງມັນ ເຂົ້າໃຈທີ່ວ່າເຈົ້າໄດ້ດີຢູ່ເລີຍ ແລ້ວບອກເຂົາພ້ອມ. ເຈົ້າ ຖືວ່າຄຳຖາມ ຄຳຕອບທີ່ຖືກຕ້ອງ ເມືອງໄຊພູທອງມີຢູ່ 41 ບ້ານ ແລະ ມີຢູ່ແປດກຸ່ມບ້ານເດີ. 41 ບ້ານ ແລະ ແປດ ເອົາ ໝາຍເລກ 12 ເນາະ ຈົບສາມຄຳຖາມໄດ້ຂໍ້ທີ 4. ເຈົ້າ ຄຳຖາມມີວ່າ ແຫຼ່ງທ່ອງທ່ຽວຂອງເມືອງໄຊພູທອງທາງດ້ານວັດທະນະທຳມີບ່ອນໃດແດ່? ໂອ້ຍ ຫັ້ນນະ ເອົາດີຮະ ອຸທານໂພນ ມີຫ້າ ຖືກຕ້ອງຢູ່ ສີ່ ສີ່ ອັນນີ້ເປັນເຫັນນະ ດອນໃຫຍ່ພູທອງ ດອນໃຫຍ່ໄຊພູທອງ ຂໍຂອບໃຈ. ເຈົ້າ ເປັນຄຳຕອບທີ່ຖືກຕ້ອງ. ເຈົ້າ ເອົາ ຈົບລົງໄປເນາະ ສຳລັບ ຄຳຕອບທີ່ຖືກຕ້ອງຢ່າງສົມບູນເນາະ. ຂໍອະນຸຍາດຕອບມື້ອີກເທື່ອໜຶ່ງແລ້ວກັນ ສຳລັບແຫຼ່ງທ່ອງທ່ຽວທາງດ້ານວັດທະນະທຳຂອງເມືອງໄຊພູທອງ. ຂໍຂອບໃຈເດີ.